ຮຽນການນຳພັກລັດທີ່ເຄົາລົບນັບຖືຢ່າງສູງ, ຮຽນຄະນະພັກຄະນະນຳກະຊວງສຶກສາທິການ ແລະ ກິລາທີ່ນັບຖືຢ່າງສູງ, ບັນດາທ່ານຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາ, ພີ່ນ້ອງຮ່ວມຊາດໃນຂອບເຂດທົ່ວປະເທດທີ່ນັບຖື ແລະ ຮັກແພງທັງຫຼາຍ. ໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່, ຕາງໜ້າໃຫ້ກະຊວງສຶກສາທິການ ແລະ ກິລາ, ຂ້າພະເຈົ້າມີຄວາມພາກພູມໃຈ ແລະ ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບກຽດໃຫ້ມາຖະແຫຼງຂ່າວກ່ຽວກັບຜົນສຳເລັດຂອງວຽກງານການສຶກສາ, ວິທະຍາສາດ ແລະ ກິລາ ປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງເປັນຜົນງານທີ່ພະນັກງານ, ຄູອາຈານ ແລະ ຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາ ຮ່ວມກັບອຳນາດການປົກຄອງທຸກຂັ້ນ, ຜູ້ມີສ່ວນຮ່ວມໃນທົ່ວສັງຄົມ ແລະ ເພື່ອນມິດທັງພາຍໃນຕ່າງປະເທດ ພ້ອມກັນຍາດມາໄດ້ຈົນມີຜົນສຳເລັດຫຼາຍດ້ານ. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ຜ່ານການຈັດຕັ້ງປະຕິບັດວຽກງານການສຶກສາ, ວິທະຍາສາດ ແລະ ກິລາໃນປີ 2025 ຜ່ານມາ, ເຊິ່ງເປັນປີລິເລີ່ມແຫ່ງການຫັນປ່ຽນຢ່າງເລິກເຊິ່ງຮອບດ້ານທີ່ເປັນຮູບປະທຳ, ທັງເປັນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ຕາມທິດຊີ້ນຳຂອງພັກລັດ ກໍຄືຄວາມຮຽກຮ້ອງຕ້ອງການຂອງການພັດທະນາເສດຖະກິດສັງຄົມໃນໄລຍະໃໝ່. ໃນປີ 2025 ຜ່ານມາ, ເຊິ່ງເປັນປີແຫ່ງການຫັນປ່ຽນຢ່າງໜັກແໜ້ນທີ່ເປັນຮູບປະທຳ ໃນວຽກງານການສຶກສາ, ວິທະຍາສາດ ແລະ ກິລາ, ນັບທັງວຽກງານການຄຸ້ມຄອງບໍລິຫານຕາມທິດຊີ້ນຳຂອງພັກລັດ ກໍຄືຄວາມຮຽກຮ້ອງຕ້ອງການຂອງການພັດທະນາເສດຖະກິດສັງຄົມໃນໄລຍະໃໝ່. ເປັນຕົ້ນແມ່ນໄດ້ພັດທະນາ, ປັບປຸງ ແລະ ຂໍອະນຸມັດທົດລອງນຳໃຊ້ຄູ່ມືແນະນຳການຈັດຕັ້ງປະຕິບັດຫ້ອງກຽມປະຖົມ, ກຸ່ມຮຽນຜ່ານການຫຼິ້ນ, ກຸ່ມພັດທະນາເດັກໃນຊຸມຊົນ ແລະ ເຄື່ອງມືຕິດຕາມຫ້ອງກຽມປະຖົມ ແລະ ກຸ່ມຮຽນຜ່ານການຫຼິ້ນ, ໄດ້ພັດທະນາຫຼັກສູດ ແລະ ແບບຮຽນສາມັນວິຊາຊີບໃນ 11 ສາຂາອາຊີບ, ໄດ້ຮັບຮອງແຜນປະຕິບັດງານແຫ່ງຊາດການຮຽນຮູ້ຕະຫຼອດຊີວິດ ແລະ ພັດທະນາຫຼັກສູດຝຶກອົບຮົມວິຊາຊີບໃນໄລຍະສັ້ນ. ຝຶກອົບຮົມວິຊາຊີບຄູຊັ້ນປະຖົມສຶກສາໃຫ້ພະນັກງານນັກຮົບ ເພື່ອໄປຊ່ວຍສອນຢູ່ໂຮງຮຽນປະຖົມເຂດຫ່າງໄກສອກຫຼີກ ຈຳນວນສີ່ຊຸດ, ມີຈຳນວນຜູ້ເຂົ້າຮ່ວມທັງໝົດ 365 ສະຫາຍ, ຍິງສອງສະຫາຍ. ສຳເລັດການສ້າງ ແລະ ພັດທະນາມາດຕະຖານອາຊີບແຫ່ງຊາດຮ່ວມກັບລັດວິສາຫະກິດໄຟຟ້າລາວໄດ້ 11 ສາຂາ. ສຳລັບສາຍການສຶກສາສູງ ໄດ້ສຳເລັດການອະນຸມັດນຳໃຊ້ຫຼັກສູດໃໝ່ຈຳນວນ 27 ຫຼັກສູດ, ພ້ອມທັງໄດ້ອະນຸມັດຕຳແໜ່ງວິຊາການຄູໃນຂັ້ນຕ່າງໆໄດ້ຈຳນວນໜຶ່ງ. ໄດ້ສຳເລັດຈັດຕັ້ງພິທີສະເຫຼີມສະຫຼອງວັນວິທະຍາສາດແຫ່ງຊາດ 12 ຕຸລາ ປະຈຳປີ 2025 ແລະ ໄດ້ອະນຸມັດຫົວຂໍ້ຄົ້ນຄວ້າວິທະຍາສາດໄດ້ຈຳນວນໜຶ່ງ. ສຳລັບການຈັດການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ມີປະເພດກິລາເຂົ້າຮ່ວມແຂ່ງຂັນທັງໝົດ 33 ປະເພດກິລາ, ມີພາກສ່ວນເຂົ້າຮ່ວມແຂ່ງຂັນທັງໝົດ 21 ພາກສ່ວນ ແລະ ກິລາຄົນພິການມີເກົ້າປະເພດ, ມີນັກກິລາເຂົ້າຮ່ວມທັງໝົດ 313 ຄົນ, ເຂົ້າຮ່ວມແຂ່ງຂັນກິລາຊີເກມຄັ້ງທີ 33 ທີ່ລາຊະອານາຈັກໄທເປັນເຈົ້າພາບໃນເດືອນທັນວາປີ 2025 ຈຳນວນ 39 ປະເພດກິລາ, ສາມາດຍາດໄດ້ສອງຫຼຽນຄຳ, ເກົ້າຫຼຽນເງິນ ແລະ 28 ຫຼຽນທອງ, ລວມທັງໝົດໄດ້ 39 ຫຼຽນ. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ຄຽງຄູ່ກັບວຽກງານຂອງສາມຂະແໜງການຫຼັກຂ້າງເທິງນັ້ນ, ວຽກງານການຄຸ້ມຄອງບໍລິຫານຂະແໜງການສຶກສາວິທະຍາສາດກິລາ ກໍໄດ້ມີການຫັນປ່ຽນຢ່າງຊັດເຈນ, ໜັກແໜ້ນ ແລະ ພົ້ນເດັ່ນ. ເປັນຕົ້ນແມ່ນໄດ້ສຳເລັດການປັບປຸງໂລໂກ້ຂອງກະຊວງສຶກສາທິການ ແລະ ກິລາ ຈາກອັນເກົ່າມາເປັນອັນໃໝ່ ທີ່ມີເນື້ອໃນກວມເອົາສາມຂະແໜງການ ຄື ສຶກສາ, ວິທະຍາສາດ ແລະ ກິລາ, ພ້ອມທັງມີລັກສະນະຊາດ. ໄດ້ປ່ຽນຊື່ເອີ້ນຕຳແໜ່ງບໍລິຫານໃນສະຖານການສຶກສາສູງ ຈາກຄຳວ່າອະທິການບໍດີ ມາເປັນຜູ້ອຳນວຍການໃຫຍ່ໃນມະຫາວິທະຍາໄລແຫ່ງຊາດ ແລະ ຜູ້ອຳນວຍການໃນມະຫາວິທະຍາໄລລະດັບທ້ອງຖິ່ນ. ໄດ້ປ່ຽນຊື່ຄະນະບໍດີມາເປັນຫົວໜ້າຄະນະວິຊາ ໃຫ້ສອດຄ່ອງກັບສະພາບການຄຸ້ມຄອງບໍລິຫານຕົວຈິງ. ນອກຈາກນັ້ນ, ໄດ້ຮັບຮອງການປະຕິຮູບການສຶກສາໃນສາຍສາມັນ ຈາກລະບົບ 5-4-3 ມາເປັນ 6-3-3, ພ້ອມທັງໄດ້ແກ້ໄຂບັນຫາຄູອາສາສະໝັກຈຳນວນ 4,000 ຄົນ ໄດ້ສຳເລັດ. ພົ້ນເດັ່ນກວ່າໝູ່ແມ່ນແຂວງຈຳປາສັກ ໄດ້ແກ້ໄຂຄູອາສາສະໝັກໄດ້ 100 ສ່ວນຮ້ອຍ. ໄດ້ຮັບການຮັບຮອງການທົດແທນຄູທີ່ສູນເສຍໃນເຈັດຮູບແບບ. ສິ່ງສຳຄັນແມ່ນໄດ້ສຳເລັດການຫັນປ່ຽນໂຄງສ້າງເງິນເດືອນຈາກລັດຖະກອນຄູ ມາເປັນໂຄງສ້າງເງິນເດືອນຂອງບໍລິຫານ. ແຕ່ສິ່ງທີ່ພົ້ນເດັ່ນທີ່ສຸດແມ່ນການໄດ້ເຂົ້າຮ່ວມພົບປະສອງຝ່າຍຂອງຄະນະຜູ້ແທນກະຊວງສຶກສາທິການ ແລະ ກິລາ ກັບເພື່ອນ ສສ ຫວຽດນາມ ໃນລະຫວ່າງວັນທີ 15 ຫາ 17 ທັນວາ 2025 ເພື່ອຜັນຂະຫຍາຍຜົນຂອງການປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງລັດຖະບານ ສປປ ລາວ ແລະ ລັດຖະບານແຫ່ງ ສສ ຫວຽດນາມ ໂດຍການເປັນຫົວໜ້າຄະນະໂດຍທ່ານຮອງສາດສະດາຈານ ພິເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ບັນດາກົມທີ່ກ່ຽວຂ້ອງ. ໃນການພົບປະໃນຄັ້ງນີ້, ຄະນະພັກ, ຄະນະຜູ້ແທນຈາກກະຊວງສຶກສາທິການ ແລະ ກິລາ ໄດ້ເຂົ້າພົບທ່ານ ຟາມມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ. ນອກນີ້ຍັງໄດ້ເຂົ້າພົບລັດຖະມົນຕີກະຊວງການຕ່າງປະເທດ, ລັດຖະມົນຕີກະຊວງສຶກສາ ແລະ ກໍ່ສ້າງ, ລັດຖະມົນຕີກະຊວງວິທະຍາສາດເຕັກໂນໂລຊີ ແລະ ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ. ການພົບປະໃນຄັ້ງນີ້ໄດ້ມີຄວາມເອກະພາບກັນກ່ຽວກັບການສ້າງມະຫາວິທະຍາໄລມິດຕະພາບລາວ-ຫວຽດນາມ, ການກຳນົດຫຼັກສູດພາສາຫວຽດນາມເຂົ້າໃນລະບົບການສຶກສາແຫ່ງຊາດລາວ ແລະ ເອົາຫຼັກສູດພາສາລາວເຂົ້າໃນລະບົບການສຶກສາແຫ່ງຊາດ ສສ ຫວຽດນາມ ທີ່ຈະເລີ່ມສິດສອນໃນບັນດາໂຮງຮຽນລຽບຕາມຊາຍແດນຂອງສອງປະເທດ ແລະ ຕົກລົງບັນຫາອື່ນທີ່ທັງສອງຝ່າຍມີຄວາມເປັນເອກະພາບກັນ. ບັນດາທ່ານນັບຖືຮັກແພງທັງຫຼາຍ, ຍ້ອນຜົນສຳເລັດໃນການຫັນປ່ຽນວຽກງານການສຶກສາ, ວິທະຍາສາດ ແລະ ກິລາ ໃນປີ 2025 ທີ່ຜ່ານມາ, ອັນທີ່ເປັນພື້ນຖານທີ່ຊັດເຈນ, ໜັກແໜ້ນ ແລະ ພາວະວິໄສ, ຄະນະພັກ, ຄະນະນຳກະຊວງສຶກສາທິການ ແລະ ກິລາ ກໍຄືຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາ ຈຶ່ງເອກະພາບກັນກຳນົດທິດທາງ ແລະ ແຜນການທີ່ເປັນວຽກຈຸດສຸມ ເພື່ອຍົກຄວາມຮັບຜິດຊອບຂອງທຸກພາກສ່ວນຢ່າງຈິງຈັງ ແລະ ໃຫ້ປາກົດຜົນເປັນຈິງໃນປີ 2026 ດັ່ງນີ້: ສືບຕໍ່ຈັດຕັ້ງປະຕິບັດແຜນການພັດທະນາວຽກງານການສຶກສາ, ວິທະຍາສາດ ແລະ ກິລາ ທີ່ໄດ້ກຳນົດ ແລະ ລະບຸໄວ້ໃນມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ, ແຜນພັດທະນາການສຶກສາ, ວິທະຍາສາດ ແລະ ກິລາ 5 ປີ ຄັ້ງທີ 10 ຕາມຂະແໜງການຍ່ອຍ ໃຫ້ຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ສຸມໃສ່ປະຕິຮູບລະບົບການສຶກສາຈາກ 5-4-3 ມາເປັນ 6-3-3 ໃຫ້ສຳເລັດຕາມແຜນທີ່ໄດ້ຕັ້ງໄວ້. ນອກຈາກນີ້ຍັງຕ້ອງໄດ້ສຸມໃສ່ການແກ້ໄຂບັນຫາຫ້ອງຄວບໃຫ້ຫຼຸດລົງ ຈົນກ້າວໄປເຖິງບໍ່ມີຫ້ອງຄວບ, ສຸມໃສ່ການປັບປຸງສະຖານການສຶກສາ ຕາມທິດຍົກລະດັບເປັນສະຖານການສຶກສາຄູພາກກາງ, ພາກເໜືອ ແລະ ພາກໃຕ້. ປັບປຸງໂຮງຮຽນກິນນອນຊົນເຜົ່າໃຫ້ທົ່ວເຖິງ ແລະ ມີຄຸນນະພາບຫຼາຍຂຶ້ນ. ມີການສະຫຼຸບຖອດຖອນບົດຮຽນໂຮງຮຽນທີ່ໄດ້ສອງໃບປະກາດ ຄືວ່າສາມັນ ແລະ ວິຊາຊີບ, ການຮຽນການສອນໃນສະຖາບັນການສຶກສາສູງ ແລະ ການຄຸ້ມຄອງໂຮງຮຽນພາກເອກະຊົນໃນທົ່ວປະເທດໃຫ້ເປັນຮູບປະທຳ. ສຸມໃສ່ກຽມຄວາມພ້ອມເພື່ອສ້າງມະຫາວິທະຍາໄລມິດຕະພາບລາວ-ຫວຽດນາມ, ສຸມໃສ່ການກຳນົດເອົາຫຼັກສູດພາສາຫວຽດນາມເຂົ້າໃນລະບົບການສຶກສາແຫ່ງຊາດລາວ ແລະ ເອົາຫຼັກສູດພາສາລາວເຂົ້າໃນຫຼັກສູດການສຶກສາແຫ່ງຊາດ ສສ ຫວຽດນາມ ທີ່ຈະເລີ່ມສິດສອນໃນບັນດາໂຮງຮຽນລຽບຕາມຊາຍແດນຂອງສອງປະເທດ. ກຽມຄວາມພ້ອມດ້ານຕ່າງໆໃຫ້ແກ່ການເປັນເຈົ້າພາບກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ຄັ້ງທີ 22, ກອງປະຊຸມເຈົ້າໜ້າທີ່ຜູ້ອາວຸໂສຄັ້ງທີ 89 ແລະ ກອງປະຊຸມອື່ນໆທີ່ກ່ຽວຂ້ອງໃນລະຫວ່າງທີ 24 ຫາ 26 ມິຖຸນາ ປີ 2026 ນີ້. ຄຽງຄູ່ກັບການປັບປຸງຄຸນນະພາບຂອງຄົ້ນຄວ້າວິທະຍາສາດ, ຫ້ອງທົດລອງ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມຂອງ ສປປ ລາວ. ສືບຕໍ່ກຽມຄວາມພ້ອມເພື່ອຮ່ວມງານມະຫະກຳກິລາເອຊຽນເກມຄັ້ງທີ 20 ທີ່ເມືອງໄອຈິ ແລະ ເມືອງນາໂກຢາ ປະເທດຍີ່ປຸ່ນ ແລະ ກິລານັກຮຽນອາຊຽນຄັ້ງທີ 15 ໃນປີ 2026 ທີ່ປະເທດອິນໂດເນເຊຍ. ທັງໝົດນັ້ນແມ່ນຜົນສຳເລັດຈຳນວນໜຶ່ງທີ່ພົ້ນເດັ່ນໃນການນຳພາຊີ້ນຳຂອງຄະນະພັກ, ຄະນະນຳກະຊວງ ແລະ ຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາ ແຕ່ສູນກາງລົງຮອດທ້ອງຖິ່ນໃນໄລຍະ 1 ປີຜ່ານມາ. ພ້ອມດຽວກັນນັ້ນກໍໄດ້ສືບຕໍ່ປະຕິບັດແຜນພັດທະນາເພື່ອຍົກລະດັບຄຸນນະພາບການສຶກສາ, ວິທະຍາສາດ ແລະ ກິລາ ໃຫ້ຕອບສະໜອງໄດ້ຕາມທິດຊີ້ນຳຂອງພັກ, ລັດຖະບານ ແລະ ຄວາມຮຽກຮ້ອງຕ້ອງການໃນການພັດທະນາເສດຖະກິດສັງຄົມໃຫ້ປາກົດຜົນເປັນຈິງ. ເພື່ອໃຫ້ສິ່ງທີ່ກຳນົດໄວ້ໃນທິດທາງ ແລະ ແຜນການປາກົດຜົນເປັນຈິງ, ຈຶ່ງຂໍຮຽກຮ້ອງການຮ່ວມມື ແລະ ການຊ່ວຍເຫຼືອຈາກທຸກພາກສ່ວນໃນສັງຄົມ, ອຳນາດການປົກຄອງທ້ອງຖິ່ນ, ຂະແໜງການທີ່ກ່ຽວຂ້ອງ, ຜູ້ປະກອບການ ແລະ ຄູ່ຮ່ວມພັດທະນາ ຈົ່ງໄດ້ຫັນມາຮ່ວມກັນເພື່ອພ້ອມກັນສ້າງການຫັນປ່ຽນຄັ້ງນີ້ໃຫ້ໄປສູ່ໃບໜ້າອັນໃໝ່. ມາຮອດນີ້, ການຖະແຫຼງຂ່າວຜົນງານປະຈຳປີ 2025 ຂອງວຽກງານການສຶກສາ, ວິທະຍາສາດ ແລະ ກິລາໄດ້ສິ້ນສຸດລົງ. ຕາງໜ້າໃຫ້ຄະນະພັກ, ຄະນະນຳກະຊວງສຶກສາທິການ ແລະ ກິລາ ໃນວາລະປີໃໝ່ 2026 ມາເຖິງນີ້, ຂໍອວຍພອນໄຊອັນປະເສີດມາຍັງຄະນະພັກລັດ, ຜູ້ບໍລິຫານການສຶກສາ, ວິຊາ ແລະ ກິລາທຸກຂັ້ນ, ພີ່ນ້ອງຮ່ວມຊາດ ແລະ ຄູ່ຮ່ວມພັດທະນາທຸກທ່ານທຸກທົ່ວໜ້າ, ຈົ່ງມີສະພາບເຂັ້ມແຂງ ແລະ ມີຄວາມຜາສຸກທຸກປະການ. ຂໍຂອບໃຈ.